ກິນມັນໆ ເລີຍ. ເຂົ້າຕໍ່ ແຊບໆ. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ເນາະ ທີມງານມັນຫອຍເຮົາໄດ້ຕໍ່ເນາະ ສະເໝັດກ້ອຍຕໍ່ກິນແຊບໆເນາະ ມີເມນູຕໍ່ກັບຜັກຕໍ່ເນາະ ແຊບໆ ເພາະວ່າກອບໆ ຕໍ່ອ່ອນໆ. ຕອນນີ້ພວກເຮົາກຳລັງເດືອດເນາະ ທີມງານມັນຫອຍຂອງເຮົາ ສາມເມນູເນາະ ກັບໝັກໜັງໝູປ່າເນາະ ໝັກໃສ່ປາແດກພັນປີເນາະ ແຊບແນ່ນອນພີ່ນ້ອງເນາະ. ເອົາ ເຮົາຈະມາທຳການເນາະ ຫຼັງຈາກເຮົາເດືອດຕໍ່ແລ້ວ ມາຂົ້ວຕໍ່ເນາະ ເຮັດກອບໆ ແຊບໆເນາະພີ່ນ້ອງ. ຜູ້ໃດບໍ່ກິນບໍ່ວ່າກັນເນາະ ຫາກິນຕາມທຳມະຊາດ ຢູ່ແບບທຳມະຊາດ ຕ່າງຄົນຕ່າງຫາກິນເນາະ ບໍ່ໄດ້ວ່າກັນເນາະ. ເດ ເຮົາຂົ້ວກອບ ເຮົາກໍເອົາມາໃສ່ກັບຜົງຊູລົດເນາະ ມັນແຊບນົວໆເນາະ. ໂອ້ຍ ເອົາໜໍ່ເຂົ້າໄປກໍຈະໂອເຄເນາະ ຂອງທາງ ຫຼືວ່າຍົກໄປຫຼັງບ້ານທີ່ມາສະແຕັກ. ບັດນີ້ມາທຳກຽມກ້ອຍຕໍ່ເນາະ ຊອຍຜັກບົ່ວເນາະ ສ່ວນປະສົມໃສ່ຜັກບົ່ວ ຜັກບົ່ວ ແລ້ວກະມີຜັກແພວເນາະ ກັບຜັກຫອມປ້ອມເນາະ ກຳລັງຊອຍຢູ່ ແຊບແນ່ນອນພີ່ນ້ອງເອີຍ. ເມນູເຮັດງ່າຍກິນງ່າຍເນາະ ແຊບໆ ແລ້ວກະໃສ່ຜັກບົ່ວຫົວແລງເຂົ້າໄປຕື່ມ ເພີ່ມລົດຊາດ ບໍ່ໃຫ້ມັນຄາວເນາະ. ມີກິ່ນໜ້ອຍໜຶ່ງ ເຮົາຕ້ອງໃສ່ນີ້ເນາະ ຕັດກິ່ນເນາະ ມັນກິ່ນສາບໆໜ້ອຍໜຶ່ງ ເພື່ອຄວາມຫອມ ເພື່ອຄວາມແຊບ. ຫຼັງຈາກນັ້ນເຮົາໃສ່ແປ້ງນົວເນາະ ປະມານເຄິ່ງບ່ວງເນາະ ໃສ່ຫຼາຍເພື່ອຄວາມແຊບ ແລ້ວກໍຕາມດ້ວຍເກືອເນາະ ເຄິ່ງບ່ວງ ເຄິ່ງບໍ່ໄດ້ດອກເນາະ ໜ້ອຍໜຶ່ງເນາະ ໃສ່ຫຼາຍ ໃສ່ຫຼາຍມັນຈະເຄັມ. ຕາມດ້ວຍພຣິກປົ່ນເນາະ ພຣິກປົ່ນ ເຂົ້າຂົ້ວເນາະ ພຣິກປົ່ນ ເຮົາປົ່ນເນາະ ໃສ່ເຜັດໆ ແຊບເນາະ ໃສ່ໝາກເຜັດກໍໃສ່ຫຼາຍ ໃສ່ໝາກກໍໃສ່ເນາະ. ຫຼັງຈາກນັ້ນໃສ່ນ້ຳປາເນາະ ປະມານບ່ວງໜຶ່ງເນາະ ເພີ່ມຄວາມຫອມ. ຫຼັງຈາກນັ້ນກໍໃສ່ບັກນາວເນາະ ເພີ່ມລົດຊາດ ຈີດຈາດເຂົ້າໄປເນາະ. ອັນນີ້ເຮົາມາຄົນເນາະ ຄົນເຂົ້າໃຫ້ມັນເຂົ້າກັນເນາະ ມັນເຂົ້າເນື້ອເຂົ້າໜັງ ສ່ວນປະສົມຄົບຊຸດແລ້ວ ຄົນສ່ວນປະສົມຄົບຊຸດແລ້ວ ເຮົາກໍໃສ່ຜັກຫອມປົ່ນເນາະ ຜັກຫອມປົ່ນ ກ້ອຍປົ່ນເນາະ ພ້ອມເສີບ. ອາຫານ ໜ້າຕາອາຫານ ມີສາມເມນູ ທອດຕໍ່ ໜັງໝູປ່າ ພ້ອມດ້ວຍແຈ່ວ ອັນນັ້ນເນາະ ແຈ່ວປາບັງເນາະ ແຊບໆ.